ຢູ່ໝໍ້ເຂົາເລີຍແຫຼະນີ້ນະ. ອັນນີ້ໄດ້ຄົນລະທີບເລີຍເດ້ນີ້ນະ. ເຂົາຢູ່ຫ້ວຍໝ້ຽງ ໂຕກໍຢູ່ຫ້ວຍໄຊນາພຸ້ນແຫຼ້ວເນາະ. ສ່ວນຫຼາຍມັກໄປຢູ່ແຖວນາແວ່ນເນາະ ເຈົ້າເນາະ. ໂອ້ ເຮົາຢູ່ແປະບ້ານນາແວ່ນນີ້ ແປະບ້ານນາແລນີ້ ບ້ານນາແລຫັ້ນເນາະ. ແລ້ວຢູ່ນີ້ແດ່ ແລ້ວຢູ່ຫັ້ນແດ່ ແລ້ວ ຫ້ວຍໄຊນາໄປຫາເຂົາເລີຍເນາະ. ບໍ່ໄປ. ບໍ່ໄປ ຢູ່ທີ່ຫ້ວຍໄຊນານີ້. ເຮືອນກໍບໍ່ປຸກອີກເດ້ ອັນນ່າ ຫຳນ້ອຍກັບອ້າຍເອກນີ້ບໍ່ປຸກ ນອນລະໆ ບໍ່ຕ້ອງກໍມີບັກຫຼາຍ ບໍ່ເຮັດເດ້ ນອນສູ່ຂີ້ດິນລະ. ວ່າກັນຝົນມາເດ້ ເວົ້າ. ໂອ້ຍ ຍາມຝົນເຂົາຮັກມຸງ ຍາມນີ້ບໍ່ຝົນເຂົາກໍຮູ້ຄືກັນ. ເບິ່ງ. ເອົາເງິນໃຫ້ ຂີ່ລົດມານີ້ເດີ 100,000 ຕັ້ງແຕ່ອັນນ່າ ກໍອັນປາກຊ່ອງຫັ້ນລົງມານຳປຸ້ຍ 50,000 ເນາະ. ມາຖ້າພີ້ບໍ່ເຫັນອອກມາ ມັນໄປເບິ່ມຢູ່ບ້ານແວງຄຳຫັ້ນ ລົງຢູ່ຫັ້ນ ຂີ່ລົດເຂົ້າລົງຢູ່ຫັ້ນ. ເພາະວ່າເຫັນຕອນຍ່າງມາບໍ່ມີເຫຼົ້າເນາະ ບໍ່ໄດ້ຊື້ເຫຼົ້າເນາະ. ນີ້ແມ່ນແທ້ ອັນໃດໝ້ຽງກໍອີແມ່ນພໍດີໝົດ 20,000 ລະຕິ ໝ້ຽງກໍອີແມ່ນ 5,000 ບໍຫັ້ນນະ. ມື້ອື່ນມື້ຮືນີ້ທາງນີ້ໄປປູກຢາ ບອກນ້ອງເອົາເງິນໃຫ້. ໄດ້ແຟັບກະທຸງບັກໃຫຍ່ ມີຮອດອັນໄມ້ສີຟັນ ມີຮອດຢາສີຟັນ. ອໍ ແຟັບກະທຸງບັກໃຫຍ່ ມີຮອດເກືອ ແປ້ງນົວ ນ້ຳປາເດ້ ມີນ້ຳຕານ. ໄດ້ຄົບເລີຍເນາະ ຄຳນ້ອຍເນາະ ເຮືອນນະ. ເອີຍ ເພາະວ່າຕອນນຳ ນີ້ ມັນບໍ່ມີອັນນັ້ນ ກໍບໍ່ມີ ບໍ່ມີ. ບໍ່ຫຍັງ ກວດອອກມັນກ້ຽງໆແລ້ວເດີ ມັນນັ້ນ ເພາະວ່າຕອນນີ້ເຮົາດຶງໄປແລ້ວມັນຈະເປັນເຫີນະ ຍັງເປັນເຫີ ເປັນເຫີມຢູ່. ເຮັດເປັນແປ້ກ່ອນເດີ. ກົດໆ ດີໆກ່ອນ ຄັນເຫີແລ້ວນ້ຳບໍ່ໄຫຼດີ. ເຮັດນະ ເພາະວ່າມັນກະເທີນໄດ້ໄປວຽງ ໂອ້ ດຽວຊິໄປຊື້ ບໍ່ ກັບມາແລ້ວພໍຊິນັ້ນເດີ. ເອົາຊ່ຳນີ້ແຫຼະ ຕໍ່ຫັ້ນກໍໄດ້. ເບິ່ງເຊືອກມັນຍ້ອນໄປລະ ບໍ່ດຽວ ໃນຕອນນີ້ກໍອັດໃນຫ້ອງນ້ຳກ່ອນ. ຕອນນີ້ກໍໄດ້ ຕອນນີ້ແລ້ວກໍ ເຮັດແນວນັ້ນກໍໄດ້ ຈະມາຕໍ່ນີ້ກໍໄດ້ ຕໍ່ແລ້ວເອົາເຊືອກມັດ ມັດເອົາ. ມີທໍ່ຢາງວ່າຊັ້ນນະ. ແລ້ວບໍ່ມີຕົວປິດຕົວໂປດ ໂອ້. ບັດເຮົາຈະອາບລະ ເຮົາລະມາຕໍ່ນີ້ ເອົາມາປິດ ເປີດນີ້ ອາບແລ້ວລະກໍປິດ. ດີ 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 ປຶກ ລະມາປິດນີ້ລະກໍ ກູດໄອເດຍ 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 ບໍ່ ບໍ່ ຖ້າດຶງປັນກໍໄດ້ ເຮັດອັນນັ້ນເອົາ ກູດໄອເດຍ ກູດໄອເດຍ ໂອ້. ບັດອີພໍ່ໄປລະໄດ້ຊ່ອງຕານີ້ ເຈາະຫັ້ນ ເຈາະຫັ້ນແລ້ວກໍດຶງອອກຫັ້ນແຫຼະ. ແມ່ນ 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 ແລ້ວກໍອາບນ້ຳຢູ່ຫັ້ນ. ນີ້ໄປອາບຢູ່ໂລກໄກ່ ບໍ່ມີຕົວໄກ່ ອາບຢູ່ນອກນີ້ເຂົາເຫັນ ມັນຍັງຊ່ອງຕາ ສາມຕາ. ສາມຕາ ເພິ່ນເອົາຊ່ອງຕາ ຕໍ່ນ້ຳແລ້ວຄືນນະ. ຊ່ອງຕານີ້. ມີຫູຊ່ອງຕາ ສາມຕາດີດັກເດ້ຄຳນ້ອຍ. ຄັນບໍ່ກິນເຫຼົ້າແລ້ວແຂນແດ່ເນາະ. ບໍ່ໄດ້ກິນເຫຼົ້ານີ້ໄຄແດ່. ເວົ້າເຂົ້າເລື່ອງກັນຢູ່ ຄັນບໍ່ກິນເຫຼົ້າ ຄັນກິນເຫຼົ້ານີ້ວ່າບໍ່ຢາກເຂົ້າເລື່ອງກັນ. ເຂົາອັນຫາທີ່ເຫິງນີ້ ເຮົາກິນຢູ່ພຸ້ນ ສາມຈອກຢູ່ພຸ້ນ ສີ່ຈອກຢູ່ພຸ້ນ ສາມຈອກພຸ້ນ ວ່າມັນສັກ ອັນພຸ້ນສັກພຸ້ນ. ວັນສັກເຂົາກິນ ໂອ້ຍ ຢູ່ປ່າກໍຢູ່ຜູ້ດຽວ ບໍ່ຢູ່ນຳໝູ່ ແນ່ ບໍ່ຢູ່ກໍ ສົມມຸດເຂົາຢູ່ຟາກພຸ້ນ ເຂົາຢູ່ຟາກນັ້ນພຸ້ນ ລາວຢູ່ພີ້ ບໍ່ຢູ່ໝໍ້ເຂົາ ຢູ່ໃກ້ເຂົາເທົ່ານັ້ນ. ອິດສະຫຼະຜູ້ດຽວນະ. ອ້າຍເອກນີ້ໄປຢູ່ນີ້ ອ້າຍເອກມັນຢູ່ນຳພໍ່ບັນໄທ ເຮືອນ ສົມມຸດພໍ່ບັນໄທຢູ່ນີ້ ລາວກໍຢູ່ໄກໜ້ອຍໜຶ່ງ ຄືອ້າຍວາດເຮັດຫັ້ນນະ ແບບນັ້ນ ກໍໄປຢູ່ໝໍ້ເຂົາ. ຢູ່ກຸ່ມ ແຕ່ບໍ່ຢູ່ໝໍ້ ຢູ່ໄກ. ແບບວ່າເຂົາມີລູກມີເມຍເນາະ ເຂົາກໍຮູ້ເນາະ. ເຂົາບໍ່ມີ ເຂົາໄປຢູ່ໄກ ແຕ່ວ່າຢູ່ໝໍ້ກັນ. ເຮົາກໍຢູ່ໝໍ້ ແຕ່ມັນໃກ້ກັນ. ກຸ່ມດຽວກັນ ຄືນີ້ເຮັດຕັ້ງບໍ່ຢູ່ໝໍ້ເຂົາເລີຍແຫຼະນີ້ນະ. ອັນນີ້ໄດ້ຄົນລະທີບເລີຍເດ້ນີ້ນະ. ເຂົາຢູ່ຫ້ວຍໝ້ຽງ ໂຕກໍຢູ່ຫ້ວຍໄຊນາພຸ້ນແຫຼ້ວເນາະ. ສ່ວນຫຼາຍມັກໄປຢູ່ແຖວນາແວ່ນເນາະ ເຈົ້າເນາະ. ໂອ້ ເຮົາຢູ່ແປະບ້ານນາແວ່ນນີ້ ແປະບ້ານນາແລນີ້ ບ້ານນາແລຫັ້ນເນາະ. ແລ້ວຢູ່ນີ້ແດ່ ແລ້ວຢູ່ຫັ້ນແດ່ ແລ້ວ ຫ້ວຍໄຊນາໄປຫາເຂົາເລີຍເນາະ. ບໍ່ໄປ. ບໍ່ໄປ ຢູ່ທີ່ຫ້ວຍໄຊນານີ້. ເຮືອນກໍບໍ່ປຸກອີກເດ້ ອັນນ່າ ຫຳນ້ອຍກັບອ້າຍເອກນີ້ບໍ່ປຸກ ນອນລະໆ ບໍ່ຕ້ອງກໍມີບັກຫຼາຍ ບໍ່ເຮັດເດ້ ນອນສູ່ຂີ້ດິນລະ. ວ່າກັນຝົນມາເດ້ ເວົ້າ. ໂອ້ຍ ຍາມຝົນເຂົາຮັກມຸງ ຍາມນີ້ບໍ່ຝົນເຂົາກໍຮູ້ຄືກັນ. ເບິ່ງອ້າຍເອກນະ ເບີຕອງຫຼາຍ ຈະເອົາມາປູກຂີ້ດິນກໍບໍ່ວ່າ ມາໂຍະມາຍະຄືເທົ່າ. ມີເທື່ອດຽວໃຫ້ມັນປຸກເຮືອນຢູ່ດີດັກເອງອະ ຕອນເຂົາຢູ່ເທິງນີ້ນະ ບ່ອນເທິງ ບ່ອນເຂົາຕໍ່ນ້ຳຫັ້ນນະ ບ່ອນເຂົາລ້ຽງໄວ້ລ້ຽງປາຢູ່ຫັ້ນນະ. ໂດຍ ມີເທື່ອດຽວນີ້ໄປຕັດໄມ້ມາປູດີດັກໃດ ແລ້ວກໍມຸງດີດັກໃດ ໄປແຕ່ເທື່ອນອນນຳລາວຫັ້ນແຫຼະ. ແຕ່ວ່າຊຸດນີ້ບໍ່ເຫັນວ່າປຸກເຮືອນຫຼືບໍ່ປຸກເນາະ. ບໍ່ປຸກ ສອງບ່ອນຂ້ອຍໄປເຫັນກໍບໍ່ມີ ນອນລະລະ. ສະແດງວ່າອັນນ່າບໍ່ຢູ່ດົນ ຢູ່ດຳມືຊື່ໆນະ. ເຂົາໄປຢູ່ດົນ ຜູ້ອື່ນມີນີ້ ບັກໜຸ່ນນີ້ ເຫັນມັນຢູ່ບ້ານນະ ມັນໄປຢູ່ປ່າພຸ້ນ ມັນກໍມີເຮືອນປຸກດີໆເດ້ ແຕ່ຫາກບໍ່ເອົາໄມ້ກ່າຍ ນອນກໍເອົາອັນນີ້ອັນນັ້ນປູຢູ່ດິນແລ້ວກໍນອນ. ເອກນີ້ມັນນອນມາລາຊື່ແຫຼະ ເອກກັບນີ້ ຫຳນ້ອຍນີ້ ນອນ ເບີຄໍບັກຫຼາຍໆ ເອົາມາມຸງກະປູລຸມກະບໍ່ປູ ນອນ. ເຮົາຊິຂໍອະນຸຍາດໄປອາບນ້ຳກ່ອນ. ເອີ ໄປ ໄປ. ນອນເກືອບ. ເອີ ມັນອັນນັ້ນເດ້ເນາະ ເຂົ້າລຶງ. ຄຳນ້ອຍ ກິນເດີ ກິນອີ່ມເດີ ກິນອີ່ມແລ້ວ. ປ້າ ຄຳນ້ອຍ ເອົາກິນຍັງອີ່ມໄວແທ້ ກິນໝົດໜ້ອຍດຽວໜຶ່ງ. ອີ່ມແລ້ວ. ກິນມັນໝົດແມ່ ສະຕາຍ. ເຮົາກິນຢູ່ຫັ້ນແກ່ນໜຶ່ງ. ແກ່ນ. ເພິ່ນເອົາມາແກ່ນນ້ອຍໆ ແລ້ວແກ່ນຄືຊິແມ່ນບໍ່ຫວານບໍ່ເອິດຫຍັງດອກ. ອ້າຍເຄີຍເຫັນດອກອັນຫວານງາຊ້າງ ບໍ່? ອອກເລີຍ ເອົາມາແຕ່ຝັ່ງໄທ ເອົາມາແຕ່ເຮືອນ. ຫວານງາຊ້າງອັນໃດ? ມາແຕ່ອຳເພີນີ້ກໍບ້ານຫີນຊອງນະ ຈັງຫວັດເພັດຊະບູນຫັ້ນນະ. ເຫັນບໍ່ ເສື້ອຊິອອກ. ເອີ. ສາທຸ ສາທຸ ໂຊກ ໂອ້ ເປັນດອກເນາະ. ແມ່ນແຫຼະ ລຸ້ນໃຫຍ່ເດ້ ອັນນີ້ມັນລຸ້ນນ້ອຍ ລຸ້ນນ້ອຍບໍ່ອອກເທື່ອ. ເອີ. ນີ້ລຸ້ນໃຫຍ່ ໄດ້ຍິນເຂົາວ່າ ຖ້າວ່າຜູ້ໃດປູກແລ້ວອອກດອກແລ້ວມີໂຊກຊີ້ນະ. ເອີ. ມັນກໍບໍ່ໜ້າເຊື່ອ ເພາະແຕ່ໜ້ອຍດຽວນະ ມາປູກ ໜຶ່ງ ສອງ ສາມ ສີ່ ຫ້າ ຫ້າໃບ. ບໍ່ທັນແກ່ດີເນາະ. ອອກດອກຂອງບັກງາມນະ ຈອມ ໂອ້ ງາມ. ອັນນີ້ນ້ອງສຽບປັກມາຕິ? ແມ່ນແຫຼະ ປັກໃຫ້ມັນ. ເອົາປູກອັນນີ້ເລີຍຫວາ? ຕັດປູກເລີຍຫວາ? ແມ່ນ ມັນຫາກຊິເຕີບໂຕ ມັນແຕກຮາກຢູ່ນີ້ຫວາຕິ? ແມ່ນແຫຼະ ມັນກໍມີງາ ມັນອອກມາແບບນີ້ນະ. ເອີ. ເອົາໄປຂະຫຍາຍຕໍ່ນະ. ໂອ້ ບໍ່ເຫັນດອກຈັກເທື່ອ. ອ້າຍກໍບໍ່ເຄີຍເຫັນເລີຍ. ເຮົາກໍຄັ້ງດຽວນີ້ໄດ້ຍິນແຕ່ເຂົາເວົ້າ ແລ້ວກໍບໍ່ເຊື່ອວ່າຊິອອກແທ້. ດອກນີ້ໄດ້ເຫັນແລ້ວນີ້. ເອີ ອັນນີ້ຊິອອກຫຼາຍແລ້ວ. ເອີ ແຕ່ອັນນັ້ນຫາກໍເຄີຍເຫັນ. ຫາຍາກເດ້ນີ້ນະ. ເອີ. ຫວານງາຊ້າງ. ໂອ້ ມີໂຊກແລ້ວຊັ້ນນະ. ສາທຸ ຂໍໃຫ້ໂຊກມີໄຊ ຊິໄດ້ຂາຍໝານ. ດວງເຮງລະ. ເອີ ພໍດີນີ້ແກ່ໆ ແລ້ວກໍຫວ່ານລົງນີ້ຕໍ່ເລີຍເນາະ. ຝົນຕົກມາລອບນີ້ປຸງອີກ. ໄປອາບນ້ຳເລີຍເດີ ຕຽມຕົວເລີຍ. ອ້າຍກະບໍ່ດົນເຄິ່ງນານ. ໂອ້ ກິນໄດ້ນ້ອຍເນາະ ທ້ອງນ້ອຍເນາະ. ໄດ້ກິນສອງກີບພຸ້ນອັນນີ້ນະ. ມັນເກັບຈັ່ງໝົດໃດ. ອັນນີ້ຫວານຢູ່ນີ້. ຫວານຫວາ ເອົາ ຄັນຖ້າມັນເປັນເນື້ອມັນນຽນໆ ລະຫວານໂລດແຫຼະ. ບ່ອນລຸມມີ ບ່ອນລຸມມີຫຼາຍກໍ. ບັດນັ້ນລະເຈົ້າໄປຂົນນຳໄອ້ເຟືອງເດີ ຂົນສະຫຼົດເອົາມາໄວ້ກິນ ໄວ້ກິນ ດີກວ່າເຈົ້າໄປເອົາມາເທື່ອໜ່ວຍຫັ້ນ ໜ່ວຍທໍ່ເນີ້ຍ ເອົາມາ ເພິ່ນເອົາມານະ. ໂອ້ຍ ເອີ. ໜ້ອຍກິນບໍ່ໝົດ. ຮ້ານມີມາໄງນະ ນຳມື. ເຈົ້າກິນຫວານບໍ່ອັນນັ້ນນະ? ຫວານ. ຫວານແຫຼະ. ແຊບກໍ ນ້ອຍໆ ກໍຫວານ. ນ້ອຍໆ ກໍຫວານ ກິນເຍີະກໍຫວານຄືກັນ. ບໍ່ໄດ້ເບິ່ງລົດ ນ້ຳມັນໝົດແລ້ວຕິ. ກໍເບິ່ງຂີດມັນຫັ້ນຊະຫວາ ຮອດຂີດໃດ. ບໍ່ໄດ້ເບິ່ງ. ຄັນຂີດແດງລະແປວ່າໝໍ້ອີ່ໝົດ. ຄັນກະຢູ່ເທິງຂີດແດງລະຍັງໄປໄດ້ຢູ່ ໄປໄດ້ຕື່ມ 30 40 ກິໂລພຸ້ນແຫຼະ. ເງິນຫັ້ນບໍ່ໄດ້ຊື້ເຫຼົ້າເນາະ ເງິນເນາະ. ເງິນນີ້ລູກຊື້ເອົາມ້ຽງກັບອັນໜັງ. 20 ພັນນີ້. 20 ພັນ. ອັນນັ້ນມັນໝົດຮອດ 20 ພັນ. ໄປແລ້ວ. ມ້ຽງກໍຊິແມ່ນ 5,000 ອັນ ຊື້ເຫຼົ້າ. ເອົາມ້ຽງ 5,000 ວ່າມ້ຽງ. ແຕ່ວ່າອັນ ໂອ້ ໜັງຈະແມ່ນ 15 ພັນ ເພາະວ່າມັນຫຼາຍເຕີບກໍ ຖົງໜຶ່ງ. 10 ພັນມັນນ້ອຍໆເດ້ ຂອງລາວນີ້ຄືຊິໃຫຍ່ເຕີບໃດ໋. ຄັນມັນໃຫຍ່ມັນ ຫຼາຍທ່ອນກໍເນາະ ບັກຫຼາຍກໍເນາະ ໄດ້ມານະ. ທ່ອນກໍໄດ້ຫຼາຍ. ນີ້ເອົາແຫຼະ. ຄືຊິແມ່ນຖົງອັນນັ້ນເຂົາແບ່ງໃຫ້ ຖົງ 20 ພັນເຂົາແບ່ງໃຫ້ນະ. ໄປເຮົາໝົດຖົງເຂົາກໍຫຼາຍກາຍເດ້. ຈີ່ກັບເຂົາເດີ ສູ່ກິນກັບລາວໄດ໋. ໂອ້ ບໍ່ມີເຫຼົ້າແນ່. ບໍ່ຕ້ອງຊື້ແຫຼະເຫຼົ້ານະ. ຊື້ເຫຼົ້ານີ້ ໂອ້ຍ ບໍ່ຮ້ອນກິນແຫຼະ. ກິນຢູ່ນີ້ ກິນຢູ່ພຸ້ນ ກິນຢູ່ພຸ້ນ ກິນເໜືອ ກິນພຸ້ນ ກິນພຸ້ນ ເອົາເຖາະ. ເບິດແທ້ອາວ່າແຫຼະ. ກໍກິນແປະບ້ານສັກພຸ້ນແດ່. ກຳລັງຍ່າງມາ ກິນຢູ່ນີ້. ຢາກກິນຢູ່ພຸ້ນຊາມ ຢູ່ພຸ້ນຊາມ. ຢາກກິນຢູ່ນີ້ສອງແກນ. ກິນຫຼາຍເນາະ. ກິນທໍ່ອັນແມ່ອັນ ບ້ານໂຕເຈົ້າພຸ້ນກໍຫຼາຍຈອກ. ມັນລຸ່ມເດ້. ເນີ ມັນລຸ່ມ ກິນ ກິນມາອີກ. ກິນຫຼາຍກໍເມົາເປັນທີ່ບ່າວ. ກິນຫຼາຍຄົນດຽວ ກິນໄປເອງແຫຼະ. ທີ່ອີຄູນກັບອັນນັ້ນນີ້ກະ ບັກອີຄິງເຂົາບໍ່ກິນ. ເຮົາກິນແຕ່ຄັນຕົກຄົນດຽວ. ກິນຫັ້ນ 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 ເອົາຄືເລີຍ. ອີພໍ່ກັບອັນແມ່ຫັ້ນເຂົາວ່າ ລູກບໍ່ໃຫ້ກິນເດີ. ແນວນີ້ນະ ບໍ່ກິນຫຼາຍດອກ. ດົນໆກິນເທື່ອໜຶ່ງເອົາ. ເທື່ອໜຶ່ງ ກິນດຸ ເມົາຫຼາຍບໍ່ດີ. ເປັນຜີບ້າ. ຜີບ້າ ຜີບ້ານອນມັນບໍ່ດີນະ. ນອນບໍ່ດີ. ນັ້ນແຫຼະ. ອ້າວ ປີນີ້ຈະໄດ້ກິນໝາກໄຟແທ້ ໂອ້ຍ ນີ້ ມີໝາກຫຼາຍ. ເປັນແລ້ວນີ້. ເປັນແລ້ວນີ້. ເປັນແລ້ວ. ປ້າ ໃຫ້ມັນສຸກກ່ອນ ໃຫ້ເພິ່ນເກັບກ່ອນ. ໃສ່ ອອກໝາກນ້ອຍແລ້ວເນາະ. ປະໄວ້ໃຫ້ມັນສຸກ ຈັ່ງເຮົາເອົາເກັບ. ສຸກມັນກິນຍັງບໍ່ສົ້ມເນາະ. ຢູ່ນີ້ມີສາມກົກ ສີ່ກົກ. ຢູ່ປ່າກໍມີບໍ່ ຂະໜົມໝາກໄຟນະ? ຢູ່ປ່າກໍມີ ຊິນີ້ແຫຼະ. ຫຼາຍບໍ່? ຫຼາຍ ກໍລອງດອກ. ນີ້ ໃຫ້ມັນສຸກແລ້ວກໍເອົາມາເດີ ກິນເດີ. ວັນສຸກແລ້ວກໍເອົາມາ ເປມາ ມາໃຫ້ພໍ່ກິນເດີ. ໝາກມ່ວງນະ ກ່ຽວ ປໍ ດອກໝາກໄຟ ໝາກມັນ ໝາກມັນ. ຂໍໃຫ້ມັນຕິດດີໆເບິ່ງເນາະ. ວັດຍາມໝາກມ່ວງຊິໄປນອນ ນອນເຝົ້າກິນເຂົ້າເບິ່ງ. ເຂົາໄຕ່ໝາກມ່ວງມັນຫຼົ່ນເດ້ ພວກນັ້ນກໍໄດ້. ຂ້ອຍມາພໍດີໝາກມ່ວງສຸກ. ຂ້ອຍມາ ກໍແມ່ນແຕ່ເຈັດ ເປັນເກົ້າເນາະ ໝາກມ່ວງສຸກ ພໍດີ ຂ້ອຍມາພໍດີໄປເກັບກິນໜ້ອຍໜຶ່ງກໍເບິດ. ຈະມາຖືກຊ່ວງລົງໜ້ອຍໜຶ່ງແລ້ວ. ແມ່ນ ມັນຫຼົ່ນຫຼາຍ. ອັນຫຼາຍແທ້ມັນເດືອນ 5 ເດືອນ 6 ນີ້ ເດືອນ 6 ເດືອນ 7 ນີ້ແຫຼະ 6 7 ນີ້ແຫຼະ ເປັນ ໂອ້ ເປັນຫຼາຍແລ້ວນະ. ຕົ້ນໃດກໍມີດອກປັດຕົ້ນເປັນ ຖ້າໄປນອນຫັ້ນສັກຢາສາມມື້. ຮູ້ແລ້ວເນາະ ຮູ້ຕົ້ນມັນແລ້ວເນາະ. ຮູ້ບໍ່ ນີ້ກອງກົກໄຮນີ້ເຍີະທາງບ່ອນໄປ. ຄັນເຮົາໄປຮອດຫັ້ນນີ້ ໝໍ້ກໍບ່ອນເຂົາເອັດຄລິບຢູ່ຫັ້ນ ຄັນເຮົາລົງໄປພູມີກົກໄຮຫັ້ນນະ ລົງຫັ້ນໜ້ອຍໜຶ່ງກໍຮອດແລ້ວ. ລົງຕີນພູກໍຮອດແລ້ວເນາະ. ກົກໄຮນີ້ເຍີະຫັ້ນນະ. ເຂົ້າໄປຫັ້ນ ລົງຫັ້ນ ເລາະຫ້ວຍໜ້ອຍໜຶ່ງກໍຈົບແລ້ວເຂົາ. ກົກໄຮຕົວນີ້ມີໃຫຍ່ແນ່ໆ. ຕອນເຮົາໄປມັນຊາຂຶ້ນແຕ່ພູ ຂຶ້ນພູ ຂຶ້ນໄປຮອດອັນນ່າ ບ່ອນບ້ານເກົ່າເຂົາຢູ່ກົກມະມ່ວງ. ເພາະເຮົາຂຶ້ນໄປປຶບແລ້ວເຮົາໄດ້ໄຕ່ລຽບມາພີ້ເດ້ ເຮົາໄດ້ໄຕ່. ບໍ່ໄດ້ໄຕ່ອ້າຍແກ້ວ ມີແຕ່ຂຶ້ນຮອດອັນນ່າກົກໄຮຫັ້ນນະ ກໍ ລົງເລີຍ. ລົງຫັ້ນເລີຍ. ລົງຫັ້ນກໍລົງ. ບ່ອນເຮົາຂຶ້ນນະ ຂຶ້ນຢູ່ພີ້ຕິ ຂຶ້ນ. ນີ້ເຮົາຂຶ້ນນີ້ ຂຶ້ນຊົນນີ້ພີ້ແລ້ວ. ເວລາເຮົາຍ່າງເຈິກນີ້ໄປນະ. ແມ່ນແຫຼະ ຄື ເຮົາບໍ່ໄດ້ຂຶ້ນຊື່ນະ ຂຶ້ນສັນພູ. ຂຶ້ນ ຫັ້ນໄປ ແບບເຮົາຂຶ້ນເຈິກໄປນະ. ແມ່ນ ຄັນຮອດພູຫັ້ນ ລົງຫາເຂົາ. ຂ້ອຍນີ້ຮອດແຕ່ເຄິ່ງກາງພູຫັ້ນ ບໍ່ໄດ້ໄປຂຶ້ນຮອດປາຍ. ແຕ່ໝາກຕຳແຍຫຼາຍສຸດເລີຍ ໝາກຕຳແຍ. ໝາກຫຳນ້ອຍ ຫຳນ້ອຍໄປລະບໍ່ ຄັນບໍ່ເອີ້ນຫາສອງຄົນໄປນະ. ເຮົາລຸກທາງນີ້ໄປ ລຸກທາງນີ້ໄປ ນອນສອງຄືນ ໄປສອດນາແວນພຸ້ນ ສອດບ້ານນາແວນພຸ້ນ ນອນຢູ່ພຸ້ນຄືນໜຶ່ງ ຂີ່ລົດມາ. ໄປເບິ່ງໃນເກດມັນວ່າຕົ້ນເຍີ ເຮົາໄປ ປ້າ ໄກແທ້ ໄກວ່າໄປຮອດເດ້ ດອຍແຕ່ວ່າ ບໍ່ເຂົ້າແກ່ນຊ້ຳ ບໍ່ ເຂົາເຈາະມັນບໍ່ເຂົ້າ ໄມ້ອ່ອນ ໄມ້ບໍ່ໄດ້ໃຫຍ່ ໄມ້ນ້ອຍ ສ່ຳກວ່າໄມ້ນັ້ນນະ. ເອີ ສ່ຳຫັ້ນ ໂອ້ ຄັນ ສ່ຳນັ້ນ ຄັນເຂົ້າແກ່ນແທ້ນີ້ ຟັນລົງແລ້ວກໍເຊາະໆໆມານັ້ນແຫຼະ ເຊາະແຕ່ຕົວດຳຫັ້ນມາ. ມັນບໍ່ເຂົ້າ ໄມ້ອ່ອນ ໄມ້ ມັນຢູ່ປ່າໄມ້ເຫ້ຍ ແຕ່ມັນອ່ອນ. ໂລຈັກແສນເຮີດຽວນີ້ນະ? ໂອ້ ແພງ ເປັນລ້ານພຸ້ນຕິ? ຫຼາຍລ້ານພຸ້ນຕິ? ຄືຕົວນ້ຳມັນມັນແທ້ໆນະ. ຄັນມັນຕົວນ້ຳມັນແທ້ ມີໝໍໜຶ່ງດຽວນີ້ຢູ່ໄຊຍະບູລີນະ ຊື່ກໍແມ່ນອ້າຍແກ້ວຄືກັນ. ຊື່ລາວອ້າຍແກ້ວ ແລ້ວລາວຕະກີ້ລາວເປັນຕຳຫຼວດ ແລ້ວລາວໄປຊື້ 50 ລ້ານ ໂລໜຶ່ງນະ? ບໍ່ ເຕັມລົດລາວ. ເອີ ແລ້ວ 50 ລ້ານນະ ບາດນີ້ລາວມາສ້ອມ ເຂົາໃຫ້ 9 ແສນນະ ລາວບໍ່ຂາຍ. ເອີ ໂອ້ ໄມ້ບັກໜາແຫຼະ ດຳປິກເລີຍ ເຂົາໃຫ້ 9 ແສນນະ ລາວບໍ່ຂາຍ ລາວສ້ອມໄດ້ເດືອນໜຶ່ງແລ້ວ ລາວສ້ອມ. ເອີ ມັນຕ້ອງສ້ອມເຊາະໆໆອອກໄປໃຫ້ໜ້ອຍນະ. ສ້ອມແດ່ ລາວກໍເກັບແດ່ນະ. ເມື່ອວານ ເມື່ອຄືນລາວກໍໂທຫາ ຢູ່ໄຊຍະນີ້ ລາວຊື້ອັນຈຸທະຫານຢູ່ອັນນ່າ ນັ້ນ ເຂົາວ່ານ້ຳງິ້ມ ຢູ່ນ້ຳງິ້ມ. ຊື້ເປັນລຳເລີຍ 50 ລ້ານ ເຂົາກໍມາແກະເອົາເນາະ. ເຕັມລົດລາວ ລົດອັນນ່າ ວີໂກ້ ເຕັມເລີຍ. ລາວໂທມາຫາເມື່ອວານ ລາວກໍເອົາຖ່າຍພາບໃຫ້ເບິ່ງ ລາວສ້ອມແລ້ວເຕັມອັນນ່າ ເປົ່າຟາງ ເບິ່ງດຳ ປ້າ ດຳ. ເປັນລາຄາດີຢູ່ ໄມ້ເກດນີ້ ຄັນໄດ້ຕົວງາມຫັ້ນນະ ເຂົາໄປເຮັດເສື່ອນ້ຳຫອມເດ້. ອ້າຍເອກນະ ດຽວນີ້ເຫັນໄມ້ ລາວຜ່າເຈາະແລ້ວ ລາວວ່າດຳ ແຕ່ບໍ່ຄິດໄປນະ ລາວໄປຖ້າຂ້ອຍຢູ່ພຸ້ນ. ຢູ່ໄກພຸ້ນເນາະ. ກໍບໍ່ໄກ ປະມານມື້ໜຶ່ງ ເຮົາລຸກນີ້ໄປມື້ໜຶ່ງ. ເອີ ຄັນນະ ມັນເປັນແທ້ມັນກໍຄຸ້ມຄ່າແຫຼະ. ແຕ່ວ່າເຮົາເຊາະຢູ່ພຸ້ນເລີຍ ເຊາະຢູ່ພຸ້ນມາເລີຍ. ເຮົາໄປນະ ເຮົາຄິດ ຄັນເຮົາໄປເບິ່ງ ຄັນບໍ່ເຂົ້າແລ້ວ ເຮົາກໍເອົາຢາຮາກດຽວ ພາເຂົາໄປຢາຮາກດຽວມານະ. ບໍ່ໃຫ້ມັນເສຍຖ້ຽວ ບໍ່ໄດ້ຕອນນັ້ນລະ ເອີ ມັນໄດ້ຢາຮາກດຽວ ເພື່ອວ່າເຂົາໄປກັບມາໃຫ້ເຂົາມີເງິນຈ່າຍນຳນະ. ບໍ່ ເຂົາມາຂໍລາວເນາະ ແລ້ວກໍໄດ້ຊື້ເຂົາຄືເກົ່າເນາະ. ເອີ ຄັນມາຮອດບ້ານໄດ້ຊື້ໝົດ. ແມ່ນ.